ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຊຶ່ງມີຂ່າວສຳຄັນດັ່ງນີ້. ລັດຖະບານເນັ້ນໜັກໃຫ້ພາກສ່ວນກ່ຽວຂ້ອງຮີບຮ້ອນຄົ້ນຄວ້າ, ວາງແຜນຕິດຕາມ, ກວດກາ ແລະ ແກ້ໄຂບັນຫາຄຳຕົກຂ້ອນ, ຫີນ ແລະ ຊາຍໃນຂອບເຂດທົ່ວປະເທດ. ລາວ ແລະ ໄທ ຮ່ວມກັນປຶກສາຫາລືເພື່ອສ້າງຄວາມໝັ້ນຄົງດ້ານພະລັງງານ. ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຈຳປາສັກ ລາຍງານສະພາບປາຕາຍຢູ່ສາຍນ້ຳເຊໂດນ. ອາຊຽນໃຫ້ຄຳໝັ້ນສັນຍາຈະຫຼີກລ່ຽງຂໍ້ຫ້າມສົ່ງອອກນ້ຳມັນເຊື້ອໄຟ. ກຳປູເຈຍເປີດລະດູການທ່ອງທ່ຽວສີຂຽວເພື່ອຊຸກຍູ້ຂະແໜງການທ່ອງທ່ຽວຂອງປະເທດ ແລະ ຂ່າວສຳຄັນອື່ນໆອີກຫຼາຍຂ່າວ. ຕໍ່ໄປແມ່ນລາຍລະອຽດ. ໃນທ່າມກາງທີ່ສະພາບການປ່ຽນແປງຂອງເສດຖະກິດໂລກ ແລະ ຄວາມບໍ່ແນ່ນອນດ້ານການສະໜອງພະລັງງານ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າລາວ ໄດ້ພົບປະ ແລະ ປຶກສາຫາລືກັບທ່ານ ອັກຄະນັດ ພ້ອມພັນ ລັດຖະມົນຕີວ່າການກະຊວງພະລັງງານແຫ່ງລາຊະອານາຈັກໄທ ເມື່ອບໍ່ດົນມານີ້. ການພົບປະຄັ້ງນີ້ຖືເປັນຂີດໝາຍສຳຄັນ ເນື່ອງຈາກເປັນການພົບປະ ແລະ ເຮັດວຽກຮ່ວມກັນຄັ້ງທຳອິດຂອງສອງລັດຖະມົນຕີ. ສອງຝ່າຍໄດ້ແລກປ່ຽນທັດສະນະໃນສະພາບການທີ່ຕະຫຼາດພະລັງງານໂລກມີຄວາມຜັນຜວນສູງ, ເຊິ່ງຮຽກຮ້ອງໃຫ້ທັງສອງປະເທດຕ້ອງຮັດແໜ້ນການຮ່ວມມື ເພື່ອສ້າງຄວາມໝັ້ນຄົງ ແລະ ຮັບປະກັນສະຖຽນລະພາບທາງດ້ານພະລັງງານ, ເຊິ່ງເປັນພື້ນຖານຂອງເສດຖະກິດຂອງສອງປະເທດ. ສອງຝ່າຍໄດ້ຕີລາຄາສູງຕໍ່ບົດບາດຂອງຂະແໜງພະລັງງານ ທີ່ປະກອບສ່ວນສຳຄັນຕໍ່ການຮ່ວມມືທາງດ້ານເສດຖະກິດ, ການຄ້າ ແລະ ການລົງທຶນລາວ ແລະ ໄທ. ການປຶກສາຫາລືດຳເນີນໄປດ້ວຍບັນຍາກາດອັນອົບອຸ່ນ, ເປັນກັນເອງ ແລະ ເປັນເອກະພາບ ກ່ຽວກັບການເພີ່ມທະວີການຮ່ວມມືໃນອະນາຄົດໃຫ້ຫຼາຍຂຶ້ນ ບົນພື້ນຖານການຜັນຂະຫຍາຍທິດຮ່ວມມືແບບຄູ່ຮ່ວມຍຸດທະສາດ ເພື່ອການເຕີບໂຕ ແລະ ການພັດທະນາແບບຍືນຍົງ. ໃນຕອນທ້າຍຂອງການສົນທະນາ, ທ່ານ ມາໄລທອງ ກົມມະສິດ ໄດ້ໃຫ້ກຽດເຊື້ອເຊີນທ່ານ ອັກຄະນັດ ພ້ອມພັນ ພ້ອມດ້ວຍຄະນະ ມາຢ້ຽມຢາມລາວຢ່າງເປັນທາງການ ເພື່ອສືບຕໍ່ປຶກສາຫາລືລົງເລິກໃນລາຍລະອຽດ ແລະ ຍົກລະດັບການຮ່ວມມືທາງດ້ານພະລັງງານຂອງສອງປະເທດ ໃຫ້ກ້າວສູ່ມິຕິໃໝ່ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນທັງສອງຊາດໃຫ້ນັບມື້ນັບຫຼາຍຂຶ້ນ. ໃນຕໍ່ໜ້ານີ້, ລັດຖະບານຈະເນັ້ນໜັກໃຫ້ພາກສ່ວນກ່ຽວຂ້ອງຮີບຮ້ອນຄົ້ນຄວ້າ ແລະ ວາງແຜນການຕິດຕາມກວດກາການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍໃນຂອບເຂດທົ່ວປະເທດ. ໃນໂອກາດຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນຂອງກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ ປີ 2026 ຈັດຂຶ້ນເມື່ອບໍ່ດົນມານີ້ ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໃຫ້ຮູ້ວ່າ ລັດຖະບານເນັ້ນໜັກໃຫ້ທຸກພາກສ່ວນທີ່ກ່ຽວຂ້ອງສືບຕໍ່ຈັດຕັ້ງປະຕິບັດຄຳສັ່ງສະບັບ 06 ຂອງນາຍົກລັດຖະມົນຕີ ລົງວັນທີ 7 ມີນາ ປີ 2025 ວ່າດ້ວຍການຕິດຕາມກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳຫ້ວຍຮ່ອງ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ ຕາມຄຳສັ່ງເລກທີ 46 ຂອງນາຍົກລັດຖະມົນຕີ ລົງວັນທີ 13 ເມສາ ປີ 2026 ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້, ຂາຍ, ນຳເຂົ້າ, ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ. ໃຫ້ທຸກພາກສ່ວນທີ່ກ່ຽວຂ້ອງສືບຕໍ່ຈັດຕັ້ງປະຕິບັດຄຳສັ່ງສະບັບເລກທີ 06/ນຍ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມ, ກວດກາ ແລະ ແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ ຕາມຄຳສັ່ງເລກທີ 46/ນຍ ລົງວັນທີ 13 ເມສາ 2026 ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້ຂາຍ, ນຳເຂົ້າ, ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ, ລວມທັງທິດຊີ້ນຳຕ່າງໆຂອງລັດຖະບານຢ່າງເຂັ້ມງວດ, ໂດຍໃຫ້ຂະແໜງການ ແລະ ອົງການປົກຄອງທ້ອງຖິ່ນເປັນເຈົ້າການຊີ້ນຳສົມທົບແໜ້ນກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະກັດກັ້ນ ແລະ ປາບປາມຢ່າງຈິງຈັງ ເພື່ອແກ້ໄຂຢ່າງເດັດຂາດໃນກໍລະນີມີພະນັກງານລັດຖະກອນ, ຄະນະນຳແຕ່ລະຂັ້ນມີການກະທຳຜິດ, ກໍໃຫ້ມີການປະຕິບັດວິໄນຢ່າງເຂັ້ມງວດ. ທ່ານ ຄຳພາ ພິມມະສອນ ໃຫ້ຮູ້ຕື່ມວ່າ ຄຽງຄູ່ກັນນີ້ ໄດ້ຈັດຕັ້ງປະຕິບັດທິດຊີ້ນຳຕ່າງໆຂອງລັດຖະບານຢ່າງເຂັ້ມງວດ, ໂດຍໃຫ້ຂະແໜງການ ແລະ ອົງການປົກຄອງທ້ອງຖິ່ນເປັນເຈົ້າການຊີ້ນຳ ສົມທົບແໜ້ນກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະກັດກັ້ນ ແລະ ປາບປາມຢ່າງຈິງຈັງ ເພື່ອແກ້ໄຂຢ່າງເດັດຂາດໃນກໍລະນີມີພະນັກງານລັດຖະກອນຄະນະນຳແຕ່ລະຂັ້ນມີການກະທຳຜິດ, ກໍ່ໃຫ້ເກີດການປະຕິບັດວິໄນຢ່າງເຂັ້ມງວດ. ໃນໂອກາດວັນກຳມະກອນສາກົນ ວັນທີ 1 ພຶດສະພາ ຄົບຮອບ 140 ປີ, ສູນກາງສະຫະພັນກຳມະບານລາວໄດ້ຈັດຫຼາຍກິດຈະກຳ ເພື່ອສະເຫຼີມສະຫຼອງວັນສຳຄັນນີ້ໃຫ້ເຕັມໄປດ້ວຍເນື້ອໃນ ແລະ ຄວາມໝາຍຢ່າງເລິກເຊິ່ງ. ທ່ານ ວິໄລ ວົງຄະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໃຫ້ຮູ້ວ່າ ການຈັດກິດຈະກຳຍ່າງເພື່ອສຸຂະພາບ ສະຫຼອງວັນກຳມະກອນສາກົນທີ 1 ພຶດສະພາ ຄົບຮອບ 140 ປີ ໄດ້ຈັດຂຶ້ນໃນຕອນເຊົ້າວັນສຸກທີ 1 ພຶດສະພາ ພາຍໃຕ້ຄຳຂວັນ ກຳມະກອນລາວ ເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກຳມາຊີບ ຢູ່ສວນປະຕູໄຊ ນະຄອນຫຼວງວຽງຈັນ. ນອກຈາກນັ້ນ ຍັງຈັດແຂ່ງຂັນກິລາຫຼາຍປະເພດ, ຈັດກິດຈະກຳສິລະປະວັນນະຄະດີ ດ້ວຍບັນຍາກາດຟົດຟື້ນ ແລະ ມ່ວນຊື່ນ. ສູນກາງສະຫະພັນກຳມະບານລາວ ຖືເປັນມື້ໜຶ່ງທີ່ສຳຄັນສຳລັບຊົນຊັ້ນກຳມະກອນສາກົນໂດຍລວມ, ໂດຍສະເພາະກໍແມ່ນລວມທັງຊົນຊັ້ນກຳມະກອນລາວພວກເຮົາ. ທາງສູນກາງສະຫະພັນກຳມະບານລາວ ໃນນາມເປັນເຈົ້າພາບ ແລະ ກໍຮ່ວມກັບທຸກພາກສ່ວນໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ເພື່ອສະເຫຼີມສະຫຼອງວັນກຳມະກອນສາກົນ ຫຼືວ່າວັນແຮງງານສາກົນທີ 1 ພຶດສະພາ ຄົບຮອບ 140 ປີ. ສະນັ້ນປີນີ້ກໍເປັນປີໃຫຍ່. ສະນັ້ນວັນດັ່ງກ່າວນີ້ກໍແມ່ນມີຄວາມໝາຍຄວາມສຳຄັນຫຼາຍສຳລັບກຳມະກອນໃນທົ່ວໂລກ ກໍຄືຊາວຜູ້ອອກແຮງງານ ເພື່ອລະນຶກເຖິງຄຸນງາມຄວາມດີ, ຄວາມເປັນລະອາດຫານຂອງຊົນຊັ້ນກຳມະກອນໃນທົ່ວໂລກ ທີ່ຮຽກຮ້ອງຄວາມເປັນທຳ, ການອອກແຮງງານທີ່ເປັນທຳ ແລະ ການອອກແຮງງານທີ່ເປັນທຳ. ປີນີ້ສຳລັບຢູ່ສູນກາງກຳມະບານລາວ ກໍຄືສະຫະພັນກຳມະບານ, ກະຊວງ, ອົງການ, ແຂວງ, ນະຄອນຫຼວງວຽງຈັນ ແລະ ບັນດາກຳມະບານຮາກຖານຕ່າງໆ ໃນຂົງເຂດທົ່ວປະເທດ ກໍໄດ້ຈັດຫຼາຍກິດຈະກຳ ເຊັ່ນ ສິລະປະ, ວັນນະຄະດີ, ກິລາ ແລະ ບາງບ່ອນກໍໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ເພື່ອສະເຫຼີມສະຫຼອງໃນໂອກາດວັນຄົບຮອບ 140 ປີ ກໍຄື 1 ພຶດສະພານີ້ ກຳມະກອນສາກົນ. ສະນັ້ນ ສູນກາງສະຫະພັນກຳມະບານລາວກໍໄດ້ ເພື່ອເປັນການເຕົ້າໂຮມຄວາມສາມັກຄີ, ກຳລັງແຮງເພື່ອນມິດກຳມະກອນ ກໍຄືຊົນຊັ້ນກຳມະກອນລາວ ກໍເພື່ອລະນຶກເຖິງຄຸນງາມຄວາມດີຂອງຊົນຊັ້ນກຳມະກອນ, ຄຸນງາມຄວາມດີ, ຜົນງານອັນຍິ່ງໃຫຍ່ຂອງຊົນຊັ້ນກຳມະກອນໂລກ, ກຳມະກອນສາກົນ. ສະນັ້ນ ນີ້ກໍເປັນມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ແລະ ພວກເຮົາເຫັນໄດ້ ການຈັດຕັ້ງພາກລັດ, ການຈັດຕັ້ງທາງສັງຄົມ, ບັນດາຫົວໜ່ວຍແຮງງານ, ຫົວໜ່ວຍທຸລະກິດຕ່າງໆ ຫຼື ມວນຊົນ ໄດ້ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວໃຫ້ຮູ້ອີກວ່າ, ຫຼາຍກົມກອງຢູ່ສູນກາງ ແລະ ທ້ອງຖິ່ນ ຍັງຈັດປາຖະກະຖາເລົ່າຄືນມູນເຊື້ອວັນກຳມະກອນທີ 1 ພຶດສະພາ ຄົບຮອບ 140 ປີ, ໂດຍຍົກໃຫ້ເຫັນເຖິງປະຫວັດຄວາມເປັນມາແຫ່ງການກຳເນີດ, ເຕີບໃຫຍ່, ຂະຫຍາຍຕົວຂອງວັນກຳມະກອນສາກົນ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງສຳລັບຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ ແລະ ໃນໂອກາດນີ້ ຮຽກຮ້ອງມາຍັງກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ ຈົ່ງມີຄວາມສາມັກຄີ, ປຸ້ມລຸມກັນ ເຂົ້າຢູ່ອ້ອມຂ້າງພັກລັດ, ການຈັດຕັ້ງກຳມະບານໃຫ້ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນກຳລັງແຮງງານທີ່ເຂັ້ມແຂງ ແລະ ມີລະບຽບວິໄນໃນການອອກແຮງງານ, ເສີມຂະຫຍາຍຄຸນລັກສະນະອັນດີເລີດ, ທາດແທ້ມູນເຊື້ອອັນດີງາມຂອງຊົນຊັ້ນກຳມະກອນສາກົນ ໃຫ້ກາຍເປັນກຳລັງຫຼັກແຫຼ່ງໃນຂະບວນການສ້າງສາພັດທະນາເສດຖະກິດສັງຄົມຂອງປະເທດຊາດ. ເມື່ອບໍ່ດົນມານີ້, ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ຮ່ວມກັບອົງການ UNFPA ປະຈຳລາວ ແລະ ອົງການຢູນິເຊັບ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ໄດ້ແນະນຳຄະນະທີ່ປຶກສາແຫ່ງຊາດວ່າດ້ວຍການແຕ່ງດອງໃນເດັກ, ການແຕ່ງດອງກ່ອນໄວອັນຄວນ ແລະ ການບັງຄັບແຕ່ງດອງ ເພື່ອເສີມສ້າງການປະສານງານ, ກຳນົດບຸລິມະສິດໃຫ້ຊັດເຈນ ແລະ ເລັ່ງລັດການຈັດຕັ້ງປະຕິບັດເພື່ອປົກປ້ອງເດັກຍິງ ແລະ ໄວໜຸ່ມຍິງ, ຊ່ວຍໃຫ້ພວກເຂົາມີສຸຂະພາບທີ່ດີ, ສືບຕໍ່ເຂົ້າຮຽນ ແລະ ຢູ່ໃນເສັ້ນທາງທີ່ເໝາະສົມເພື່ອອະນາຄົດ. ແຜນງານດັ່ງກ່າວຈະເລີ່ມຈັດຕັ້ງປະຕິບັດໃນເດືອນມິຖຸນາປີນີ້ ຫາເດືອນກໍລະກົດປີ 2028. ທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກ່າວວ່າ, ການປົກປ້ອງເດັກຍິງ ແລະ ໄວໜຸ່ມຍິງ ແລະ ການເປີດໂອກາດໃຫ້ພວກເຂົາມີຄວາມຈຳເປັນຕໍ່ການເປັນຢູ່ທີ່ດີຂອງຄອບຄົວ ແລະ ຕໍ່ການພັດທະນາປະເທດຊາດໃນອະນາຄົດ. ການແຕ່ງດອງໃນເດັກ, ການແຕ່ງດອງກ່ອນໄວອັນຄວນ, ການບັງຄັບແຕ່ງດອງ ຍັງເປັນບັນຫາທ້າທາຍທີ່ຮຸນແຮງໃນທົ່ວພາກພື້ນ, ຊຶ່ງເປັນສາເຫດຂອງການຖືພາກ່ອນໄວອັນຄວນ, ການອອກໂຮງຮຽນ ແລະ ສຸຂະພາບທີ່ຊຸດໂຊມ ແລະ ການຂາດໂອກາດທາງດ້ານເສດຖະກິດຂອງເດັກຍິງ. ພ້ອມກັນນັ້ນຍັງສ້າງຄວາມເສຍຫາຍຕໍ່ປະເທດຊາດ. ອີງຕາມການວິເຄາະຂອງອົງການຢູນິເຊັບໃນລາວ ເມື່ອບໍ່ດົນມານີ້ ຄາດຄະເນວ່າບັນຫາດັ່ງກ່າວໄດ້ສ້າງຄວາມເສຍຫາຍປະມານ 40 ລ້ານໂດລາຕໍ່ປີ. ໃນນັ້ນລວມທັງການສູນເສຍດ້ານຜະລິດຕະພັນ ແລະ ແຮງງານທີ່ກ່ຽວພັນກັບການອອກໂຮງຮຽນກ່ອນກຳນົດ. ທ່ານ ເຈມສ໌ ມອແຄວ ຮັກສາການຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ ໄດ້ກ່າວວ່າ ລັດຖະບານອົດສະຕາລີມີຄວາມຍິນດີທີ່ຈະສະໜັບສະໜູນລາວ, ອົງການຢູນິເຊັບ ແລະ ອົງການ UNFPA ຜ່ານແຜນງານກ້າວສູ່ການເຂົ້າເຖິງດ້ານສິດທິ ແລະ ສຸຂະພາບທາງເພດ ແລະ ສຸຂະພາບຈະເລີນພັນໃນພາກພື້ນອິນໂດປາຊີຟິກ, ຊຶ່ງການຍຸຕິການແຕ່ງດອງໃນໄວອັນຄວນ ບໍ່ພຽງແຕ່ແມ່ນການປົກປ້ອງສິດທິ ແລະ ສຸຂະພາບເທົ່ານັ້ນ, ແຕ່ຍັງເປັນການຊ່ວຍໃຫ້ເດັກຍິງໄດ້ເຂົ້າໂຮງຮຽນ, ສ້າງທັກສະ ແລະ ປະກອບສ່ວນເຂົ້າໃນການພັດທະນາປະເທດຊາດ. ທ່ານ ບັກຕິຍໍ ຄາດີໂຣບ ຜູ້ຕາງໜ້າອົງການ UNFPA ປະຈຳລາວ ກ່າວວ່າ ການແຕ່ງດອງໃນໄວເດັກ, ການແຕ່ງດອງກ່ອນໄວອັນຄວນ ແລະ ການບັງຄັບໃຫ້ແຕ່ງດອງ ແມ່ນການຈຳກັດທາງເລືອກ ແລະ ໂອກາດຂອງເດັກຍິງ, ການປະສານງານທີ່ເຂັ້ມແຂງ, ຂໍ້ມູນຫຼັກຖານທີ່ຊັດເຈນ ແລະ ການຮ່ວມມືຢ່າງຕໍ່ເນື່ອງ ຈະສາມາດຊ່ວຍໃຫ້ພວກເຮົາໝັ້ນໃຈໄດ້ວ່າເດັກຍິງທຸກຄົນຈະມີສິດໃນການກຳນົດອະນາຄົດຂອງຕົນເອງ. ທ່ານ ບິນຣາສ ອູແຮງເຊບ ດູຣານີ ຜູ້ຕາງໜ້າອົງການຢູນິເຊັບປະຈຳລາວ ໄດ້ກ່າວວ່າ ຖ້າວ່າເດັກຍິງໄດ້ເຂົ້າໂຮງຮຽນ ຈະຊ່ວຍໃຫ້ປ້ອງກັນບໍ່ໃຫ້ພວກເຂົາຖືພາກ່ອນໄວອັນຄວນ ແລະ ໃຫ້ພວກເຂົາໄດ້ຮຽນຮູ້, ພັດທະນາທັກສະ ແລະ ການສືບຕໍ່ຮຽນ ສົ່ງຜົນປະໂຫຍດອັນກວ້າງຂວາງ ບໍ່ພຽງແຕ່ຕໍ່ກັບເດັກຄົນດຽວເທົ່ານັ້ນ. ນີ້ແມ່ນວິທີທີ່ບັນດາປະເທດຕ່າງໆ ສ້າງທຶນມະນຸດ, ເສີມສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ແລະ ກ້າວໄປສູ່ການເຕີບໂຕທົ່ວເຖິງ ແລະ ຍືນຍົງ. ວັນທີ 4 ພຶດສະພານີ້, ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ລາຍງານການເກັບກຳຂໍ້ມູນສະພາບປາຕາຍຢູ່ສາຍນ້ຳເຊໂດນ, ເຂດບ້ານນາດ່ານ, ບ້ານນາຂາມ ແລະ ບ້ານຄີລີ, ເມືອງຊະນະສົມບູນວ່າ ພາຍຫຼັງທີ່ໄດ້ຮັບແຈ້ງຈາກຄະນະພັກອົງການປົກຄອງຂັ້ນທ້ອງຖິ່ນວ່າ ມີປາຕາຍຢູ່ສາຍນ້ຳເຊໂດນ, ເຂດບ້ານນາດ່ານ, ບ້ານນາຂາມ ແລະ ບ້ານຄີລີ. ໃນວັນທີ 2 ພຶດສະພານີ້, ຂະແໜງລ້ຽງສັດ ແລະ ການປະມົງ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ສົມທົບກັບຂະແໜງການທີ່ກ່ຽວຂ້ອງເມືອງຊະນະສົມບູນ ຮ່ວມກັບອົງການປົກຄອງບ້ານ, ບ້ານນາດ່ານ, ບ້ານນາຂາມ ແລະ ບ້ານຄີລີ, ລົງຕິດຕາມກວດກາສະພາບການຕາຍຂອງປາຕົວຈິງ. ເຫັນວ່າປາຕາຍໃນໄລຍະ 2 ຫາ 3 ວັນຜ່ານມາ ເຮັດໃຫ້ມີກິ່ນເໝັນ ແລະ ນ້ຳຂຸ່ນ. ອີງຕາມຄຳໃຫ້ການຂອງຄະນະພັກອົງການປົກຄອງບ້ານ ທີ່ໄດ້ລົງກວດກາຮ່ວມກັນ ໃຫ້ຂໍ້ມູນວ່າ ປາເລີ່ມຕາຍໃນວັນທີ 28 ເມສາ ຫາວັນທີ 2 ພຶດສະພານີ້ ໂດຍບໍ່ຮູ້ສາເຫດ ໃນບໍລິເວນສາມບ້ານ ແລະ ບ້ານໃກ້ຄຽງ ບໍ່ມີໂຮງງານອຸດສາຫະກຳ ແລະ ກິດຈະການຕ່າງໆ. ສ່ວນຫຼາຍປະຊາຊົນໃນເຂດນີ້ເຮັດກະສິກຳ ເຊັ່ນ ປູກເຂົ້າ ແລະ ສວນຄົວຂະໜາດນ້ອຍ. ຜ່ານການລົງຕິດຕາມກວດກາ ແລະ ເກັບກຳຂໍ້ມູນຢູ່ພາກສະໜາມຕົວຈິງຄັ້ງນີ້, ທາງວິຊາການໄດ້ນຳໃຊ້ເຄື່ອງວັດແທກຄຸນນະພາບນ້ຳຂັ້ນພື້ນຖານ ເປັນຕົ້ນ ຄວາມເປັນກົດດ່າງ, ຄ່າຊັກນຳໄຟຟ້າຂອງນ້ຳ, ວັດແທກປະລິມານອົກຊີເຈນທີ່ຈຳເປັນ, ອຸນຫະພູມຂອງນ້ຳ ແລະ ຕະກອນແຂວນລອຍທັງໝົດທີ່ລະລາຍໃນນ້ຳ. ຜົນການວິໄຈໃນສາມຈຸດບ້ານນາດ່ານ, ນາຂາມ ແລະ ບ້ານຄີລີ ມີຄວາມເປັນກົດດ່າງ 11.30, 10.16, 11.12, ຄ່າຊັກນຳໄຟຟ້າຂອງນ້ຳ 114, 131, 131, ວັດແທກປະລິມານຄ່າອົກຊີເຈນທີ່ຈຳເປັນ 85.6 ລິດ, 152.6 ລິດ, 95.3 ລິດ, ອຸນຫະພູມຂອງນ້ຳ 31.13 ອົງສາ, 34.99 ອົງສາ, 33.2 ອົງສາ ແລະ ຕະກອນແຂວນລອຍທັງໝົດທີ່ລະລາຍໃນນ້ຳ 57 ລິດ, 55 ລິດ ແລະ 57 ລິດ. ຜ່ານການສັງເກດຄ່າວັດແທກນ້ຳທັງສາມຈຸດ ເຫັນວ່າຄ່າຄວາມເປັນກົດດ່າງທັງສາມຈຸດ ແມ່ນຂຶ້ນສູງກວ່າເກນມາດຕະຖານ, ສະແດງໃຫ້ເຫັນວ່າມີຄວາມເປັນດ່າງສູງຫຼາຍ, ເຊິ່ງຄ່າຄວາມເປັນນ້ຳປົກກະຕິແມ່ນຢູ່ປະມານ 5 ຫາ 9. ສາເຫດທີ່ຄ່າຄວາມເປັນດ່າງສູງ ອາດເກີດຈາກຫຼາຍປັດໄຈ ເຊັ່ນ ມີສານລະລາຍດ່າງເຂັ້ມຂຸ້ນເຈືອປົນ, ນ້ຳ ຫຼື ສານລະລາຍນັ້ນ ມີສ່ວນປະສົມສານເຄມີທີ່ມີຄວາມເປັນດ່າງສູງ ເຊັ່ນ ໂຊດຽມໄດອອກໄຊ ຫຼື ໂຊດາໄຟ, ແຄວຊຽມໄດອອກໄຊ ຫຼື ປູນຂາວ ຫຼື ໂຊດຽມຄາບອນເນດ ຈາກຂະບວນການທາງເຄມີ, ອຸດສາຫະກຳ, ຈາກນ້ຳເປື້ອນທີ່ບໍ່ໄດ້ຜ່ານການບຳບັດຈາກໂຮງງານ ຫຼື ການຟອກຍ້ອມ. ອຸນຫະພູມນ້ຳຈຸດບ້ານນາຂາມ ແລະ ຈຸດບ້ານຄີລີ ແມ່ນຂ້ອນຂ້າງສູງ, ແຕ່ກໍບໍ່ສາມາດເຮັດໃຫ້ປາຕາຍໄດ້, ເພາະວ່ານ້ຳເລິກເປັນບໍລິເວນກວ້າງ, ຄ່າວັດແທກປະລິມານອອກຊີເຈນທີ່ຈຳເປັນຕ້ອງໃຊ້ໃນການລະລາຍສານອິນຊີ ດ້ວຍວິທີການທາງເຄມີ ເຫັນວ່າຈຸດບ້ານນາດ່ານ ແລະ ຈຸດບ້ານຄີລີ ແມ່ນມີຄ່າຕ່ຳກວ່າ ແລະ ຢູ່ໃນເງື່ອນໄຂປົກກະຕິ. ແຕ່ຈຸດບ້ານນາຂາມເຫັນວ່າສູງກວ່າ 120 ມິລລີກຣາມຕໍ່ໜຶ່ງ ຫຼື ສູງປະມານ 32.6 ມິລລີກຣາມຕໍ່ໜຶ່ງ, ແຕ່ກໍບໍ່ສູງເກີນໄປ, ຍັງເປັນຄ່າທີ່ຮອງຮັບໄດ້. ເຈົ້າໜ້າທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງລາຍງານຕື່ມວ່າ, ຜ່ານການກວດກາຕົວຈິງ ເຫັນວ່າສະພາບການດັ່ງກ່າວມີຄວາມສ່ຽງຕໍ່ສຸຂະພາບຂອງຄົນ ແລະ ສັດ. ປັດຈຸບັນ, ຄະນະກຳມະການປົກຄອງເມືອງຊະນະສົມບູນໄດ້ອອກແຈ້ງການເລກທີ 97 ລົງວັນທີ 4 ພຶດສະພາ 2026 ໂດຍແນະນຳໃຫ້ຄະນະພັກຮາກຖານຕາແສງ, ນາຍບ້ານ ແຈ້ງຕໍ່ພໍ່ແມ່ປະຊາຊົນໃນຂອບເຂດບໍລິເວນດັ່ງກ່າວ ຢຸດການນຳໃຊ້ນ້ຳ ແລະ ບໍ່ໃຫ້ເອົາປາ ຫຼື ສັດນ້ຳມາບໍລິໂພກ ຈົນກວ່າເຫດການດັ່ງກ່າວຄືນສູ່ສະພາບປົກກະຕິ. ປັດຈຸບັນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຍັງສືບຕໍ່ປະສານສົມທົບກັບກົມລ້ຽງສັດ ແລະ ການປະມົງ ແລະ ຂະແໜງການຕ່າງໆທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ເພື່ອລົງຕິດຕາມກວດກາ, ເກັບຕົວຢ່າງນ້ຳ, ປາ ແລະ ສັດນ້ຳ ສົ່ງເຂົ້າໄປວິໄຈຢູ່ສູນວິໄຈຂອງສູນກາງ ເພື່ອຢັ້ງຢືນສາເຫດການຕາຍຂອງປາໃຫ້ລະອຽດຈະແຈ້ງ ເພື່ອແກ້ໄຂໃຫ້ເຫດການດັ່ງກ່າວຄືນສູ່ສະພາບປົກກະຕິ. ຕາມແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແຕ່ປີ 2026 ຫາປີ 2030 ແຂວງອັດຕະປືຈະສູ້ຊົນພັດທະນາສີມືແຮງງານໃຫ້ໄດ້ 22,500 ຄົນ, ໃນນັ້ນພາກລັດດຳເນີນການຝຶກ ແລະ ທົດສອບສີມືແຮງງານທັງໃນ ແລະ ນອກສູນໄດ້ 17,500 ຄົນ, ຝຶກໃນສູນ 1,000 ຄົນ, ນອກສູນ 500 ຄົນ ແລະ ທົດສອບມາດຕະຖານສີມືແຮງງານແຫ່ງຊາດໃຫ້ໄດ້ 16,000 ຄົນ. ຊຸກຍູ້ຫົວໜ່ວຍທຸລະກິດພາກເອກະຊົນພາຍໃນແຂວງ ແລະ ພັດທະນາສີມືແຮງງານໃຫ້ໄດ້ 5,000 ຄົນ, ພ້ອມທັງສົ່ງເສີມສ້າງຫຼັກສູດສີມືແຮງງານໃໝ່ໃຫ້ຫົວໜ່ວຍແຮງງານໃຫ້ໄດ້ 10 ຫົວໜ່ວຍ, ສົ່ງເສີມປັບປຸງຫຼັກສູດຝຶກສີມືແຮງງານໃຫ້ຫົວໜ່ວຍແຮງງານໃຫ້ໄດ້ 30 ຫົວໜ່ວຍ, ສົ່ງເສີມປັບປຸງຫຼັກສູດຝຶກສີມືແຮງງານໃຫ້ຫົວໜ່ວຍແຮງງານ 30 ຫົວໜ່ວຍ, ສ້າງຄວາມເຂັ້ມແຂງໃຫ້ແກ່ຄູຝຶກສີມືແຮງງານ 15 ຄົນ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໃຫ້ໄດ້ 4,000 ຄົນ. ໃນແຜນພັດທະນາເສດຖະກິດສັງຄົມ ຍັງໄດ້ກຳນົດວຽກຈຸດສຸມ 5 ປີ ໂດຍຈະເລັງໃສ່ຝຶກ ແລະ ຍົກລະດັບສີມືແຮງງານໃຫ້ມີຄວາມຫຼາກຫຼາຍສາຂາອາຊີບ, ຫຼາກຫຼາຍລະດັບສີມື, ມີຄວາມຊຳນິຊຳນານງານ ແລະ ມີລະບຽບວິໄນ, ໂດຍການມີສ່ວນຮ່ວມຂອງທຸກພາກສ່ວນເສດຖະກິດສັງຄົມ, ສົ່ງເສີມການສ້າງວຽກເຮັດງານທຳທີ່ໝັ້ນຄົງ ແລະ ມີລາຍໄດ້ທີ່ສົມເຫດສົມຜົນ, ສ້າງ ແລະ ຮັບຮູ້ມາດຕະຖານສີມືແຮງງານ, ສ້າງຫຼັກສູດ, ສ້າງລະບົບປະກັນຄຸນນະພາບການພັດທະນາສີມືແຮງງານໃຫ້ມີຄວາມຫຼາກຫຼາຍລະດັບສີມືແຮງງານ ແລະ ຈັດຕັ້ງການທົດລອງການອອກໃບຢັ້ງຢືນສີມືແຮງງານໃຫ້ກຸ່ມເປົ້າໝາຍຕ່າງໆ ຕາມຄວາມຕ້ອງການ ແລະ ໜ້າທີ່ວຽກງານຂອງຫົວໜ່ວຍແຮງງານ, ແນະນຳຊາວໜຸ່ມໄວໜຸ່ມກ່ຽວກັບການຊອກວຽກເຮັດງານທຳດ້ວຍຕົນເອງ ແລະ ແນະນຳການຂຶ້ນທະບຽນໃຫ້ຜູ້ວ່າງງານ, ສ້າງກົນໄກການປະສານງານກັບບັນດາຄູ່ຮ່ວມຈາກພາກລັດ ແລະ ພາກເອກະຊົນ ເພື່ອສົ່ງເສີມການຫັນການຈ້າງງານນອກລະບົບໄປສູ່ການຈ້າງງານໃນລະບົບ, ພ້ອມທັງປັບປຸງກົນໄກການບໍລິຫານຈັດຫາງານໃຫ້ແຮງງານເຄື່ອນຍ້າຍພາຍໃນ ແລະ ຕ່າງປະເທດໃຫ້ຖືກຕ້ອງ ແລະ ປອດໄພ, ສົ່ງເສີມການສ້າງວຽກເຮັດງານທຳໃນຊົນນະບົດ ເພື່ອສ້າງຕຳແໜ່ງງານ, ການປະກອບອາຊີບອິດສະຫຼະ ຫຼື ວຽກເຮັດງານທຳທີ່ມີຄຸນຄ່າ ແລະ ເປັນທຳ, ໂດຍໃຫ້ບຸລິມະສິດແກ່ແຮງງານທ້ອງຖິ່ນ ແລະ ຂະຫຍາຍຕາໜ່າງຈຸດບໍລິການຈັດຫາງານລົງສູ່ບັນດາເມືອງໃຫ້ໄດ້ສີ່ເມືອງ. ເມື່ອບໍ່ດົນຜ່ານມານີ້ ທີ່ສະໂມສອນໃຫຍ່ນະຄອນຫຼວງພະບາງ ໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກນະຄອນເປີດກວ້າງ ຄັ້ງທີ 3 ສະໄໝທີ 8 ໂດຍການເປັນປະທານຂອງສະຫາຍ ຊາຍພອນ ຈັນທຸມມາ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນ, ມີຄະນະປະຈຳພັກ, ກຳມະການພັກ, ເລຂາຄະນະພັກຮາກຖານ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍ ວິໄລທອງ ມະນີວອນ ຮອງເລຂາຄະນະບໍລິຫານງານພັກນະຄອນ ໄດ້ຂຶ້ນຜ່ານບົດສະຫຼຸບວ່າ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນ ກໍຄືວຽກງານຮອບດ້ານ ປະຈຳປີ 2025 ໄດ້ດຳເນີນຢູ່ໃນເງື່ອນໄຂທີ່ມີທັງຂໍ້ສະດວກ, ສິ່ງເອື້ອອຳນວຍ ແລະ ຂໍ້ຫຍຸ້ງຍາກ ທີ່ເປັນສິ່ງທ້າທາຍຫຼາຍປະການ, ແຕ່ໂດຍລວມ ພາຍໃນນະຄອນຫຼວງພະບາງຍັງມີສະຖຽນລະພາບທາງດ້ານການເມືອງສັງຄົມ ມີຄວາມສະຫງົບປອດໄພ. ຈາກນັ້ນໄດ້ຮັບຟັງການລາຍງານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງນຳສະເໜີໂດຍສະຫາຍ ຄຳຮູ້ ອິນດາວົງ ກຳມະການປະຈຳພັກນະຄອນ, ຮອງປະທານຄະນະກຳມະການປົກຄອງນະຄອນ, ເຊິ່ງຜ່ານການຈັດຕັ້ງປະຕິບັດເຫັນວ່າເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຖືກທິດໃນລະດັບ 7.10 ສ່ວນຮ້ອຍຕໍ່ປີ. ໃນນັ້ນ ຂະແໜງກະສິກຳກວມ 17.50 ສ່ວນຮ້ອຍ, ຂະແໜງອຸດສາຫະກຳ ແລະ ການຄ້າກວມ 15.35 ສ່ວນຮ້ອຍ ແລະ ການບໍລິການກວມ 67.15 ສ່ວນຮ້ອຍຂອງລາຍຮັບທັງໝົດ. ສະເລ່ຍລາຍຮັບບັນລຸໄດ້ 41 ລ້ານກວ່າກີບຕໍ່ຄົນຕໍ່ປີ. ນອກຈາກນີ້ ກອງປະຊຸມໄດ້ຮັບຟັງການລາຍງານການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ຕິດພັນກັບການສືບຕໍ່ແກ້ໄຂວາລະແຫ່ງຊາດວ່າດ້ວຍບັນຫາຢາເສບຕິດ, ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນຂົງເຂດເສດຖະກິດປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍຫຍໍ້, ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນຂົງເຂດວັດທະນະທຳສັງຄົມປະຈຳປີ 2025 ແລະ ທິດທາງແຜນການປີ 2026, ຜ່ານໂຄງການດຳເນີນງານຂອງຄະນະບໍລິຫານງານພັກນະຄອນປະຈຳປີ 2026. ປານີ ວິໄລຈິດ ນັກຂ່າວຈາກສະຖານີວິທະຍຸໂທລະພາບແຂວງຫຼວງພະບາງລາຍງານ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນຈາກວິຊາການກົມອຸຕຸນິຍົມ ແລະ ອຸທົກກະສາດ. ຄວາມກົດດັນຕ່ຳຂອງອາກາດຮ້ອນປົກຄຸມຢູ່ທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງເຮັດໃຫ້ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນລະດັບ 30 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 16 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນລະດັບ 40 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 21 ຫາ 37 ອົງສາ. ທີ່ນະຄອນຫຼວງວຽງຈັນ, ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນລະດັບ 20 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 24 ຫາ 32 ອົງສາ. ພາກກາງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນລະດັບ 40 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 25 ຫາ 34 ອົງສາ. ສຳລັບແຂວງໄຊສົມບູນ, ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ. ເນື້ອທີ່ການປົກຫຸ້ມຂອງຝົນລະດັບ 30 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 21 ຫາ 32 ອົງສາ. ພາກໃຕ້ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນລະດັບ 30 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 25 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນລະດັບ 50 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 18 ຫາ 26 ອົງສາ. ແກ້ວນິກອນ ມະຫາຈະເລີນ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ຕໍ່ໄປເຊີນທ່ານຟັງຂ່າວກິລາ. ວັນທີ 3 ພຶດສະພານີ້ ທີ່ສະໜາມຕີດອກປີກໄກ່ແຂວງສະຫວັນນະເຂດ ໄດ້ຈັດພິທີປິດການແຂ່ງຂັນກິລາດອກປີກໄກ່ທົ່ວປະເທດ ຊິງຂັນທ່ານປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ລາຍການເບຍລາວແບດມິນຕັນ ຊູເປີຊີຣີ 2026 ສະໜາມທີ 2. ເຂົ້າຮ່ວມພິທີມີທ່ານນາງ ດາວອນ ໄຊສຸລຽນ ກຳມະການປະຈຳພັກແຂວງ, ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ສົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ ພ້ອມດ້ວຍພາກສ່ວນກ່ຽວຂ້ອງ. ທ່ານ ພຸດທະມີໄຊ ພັນທະນາໄລ ປະທານສະຫະພັນກິລາດອກປີກໄກ່ແຂວງສະຫວັນນະເຂດ ກ່າວວ່າ, ການແຂ່ງຂັນກິລາດອກປີກໄກ່ຄັ້ງນີ້ ຈັດຂຶ້ນລະຫວ່າງວັນທີ 30 ເມສາ ຫາ 3 ພຶດສະພານີ້, ເຊິ່ງເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ ແຫ່ງໄມຕີຈິດມິດຕະພາບ, ຄວາມສາມັກຄີບົນພື້ນຖານລະບຽບກະຕິກາຂອງການແຂ່ງຂັນ, ຮູ້ແພ້, ຮູ້ຊະນະ ແລະ ຮູ້ໃຫ້ອະໄພ. ການແຂ່ງຂັນກິລາດອກປີກໄກ່ຄັ້ງນີ້ປະກອບມີນັກກິລາເຍົາວະຊົນອາຍຸ 13 ປີ ຫຼື U13, U15, U17 ແລະ U19 ທັງປະເພດດ່ຽວ, ຄູ່ ແລະ ຄູ່ປະສົມ. ນັກກິລາທົ່ວໄປມີປະເພດດ່ຽວຊາຍຍິງ, ຄູ່ຊາຍຍິງ ແລະ ຄູ່ປະສົມ ແລະ ນັກກິລາສະໝັກຫຼິ້ນທີ່ມີອາຍຸລະຫວ່າງ 18 ຫາ 50 ປີ ທີ່ບໍ່ແມ່ນນັກກິລາທີມຊາດ. ລວມມີ 12 ສະໂມສອນເຂົ້າຮ່ວມແຂ່ງຂັນໃນທົ່ວປະເທດ, ມີນັກກິລາທັງໝົດ 285 ຄົນ, ລວມລາງວັນເປັນເງິນທັງໝົດ 145 ລ້ານ 5 ແສນກີບ. ຜົນຂອງການແຂ່ງຂັນ, ແຂວງສະຫວັນນະເຂດຍາດໄດ້ໜຶ່ງຫຼຽນຄຳ, ສີ່ຫຼຽນເງິນ, ເກົ້າຫຼຽນທອງແດງ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຈາກຕ່າງປະເທດ, ເມື່ອບໍ່ດົນມານີ້, ກະຊວງການທ່ອງທ່ຽວກຳປູເຈຍໄດ້ຈັດພິທີເປີດລະດູການທ່ອງທ່ຽວສີຂຽວປີ 2026 ຢູ່ນະຄອນຫຼວງພະນົມເປັນ ເພື່ອດຶງດູດນັກທ່ອງທ່ຽວຕ່າງປະເທດເຂົ້າມາທ່ອງທ່ຽວໃນລະດູຝົນ ຫຼື ນອກລະດູການທ່ອງທ່ຽວ, ເພື່ອຊຸກຍູ້ຂະແໜງການທ່ອງທ່ຽວໃຫ້ໄດ້ຮັບການພັດທະນາ. ກຳປູເຈຍໄດ້ວາງມາດຕະການທີ່ມີປະສິດທິພາບຫຼາຍຢ່າງ, ລວມທັງການເພີ່ມທະວີການໂຄສະນາເຜີຍແຜ່ດ້ານການທ່ອງທ່ຽວຕໍ່ພາຍນອກ, ຍົກລະດັບຄຸນນະພາບຂອງຂະແໜງການທ່ອງທ່ຽວອື່ນໆ ເພື່ອຮັກສາຄວາມໜຽວແໜ້ນ ແລະ ຄວາມສາມາດແຂ່ງຂັນກັນໃນລະດັບສາກົນຂອງຂະແໜງການທ່ອງທ່ຽວຂອງຕົນ, ພ້ອມທັງເພີ່ມຄວາມໝັ້ນໃຈຂອງນັກທ່ອງທ່ຽວທີ່ມີຕໍ່ຂະແໜງການທ່ອງທ່ຽວຂອງກຳປູເຈຍຕື່ມອີກ. ການທ່ອງທ່ຽວເປັນໜຶ່ງໃນສີ່ອຸດສາຫະກຳເສົາຄ້ຳຂອງເສດຖະກິດກຳປູເຈຍ. ທາງການກຳປູເຈຍເປີດເຜີຍວ່າ ໄລຍະ 3 ເດືອນທຳອິດຂອງປີນີ້, ກຳປູເຈຍໄດ້ຕ້ອນຮັບນັກທ່ອງທ່ຽວຕ່າງປະເທດແລ້ວຫຼາຍກວ່າ 1 ລ້ານເທື່ອຄົນ. ຕາມຂ່າວຈາກຕ່າງປະເທດ, ອາຊຽນໄດ້ໃຫ້ຄຳໝັ້ນສັນຍາຈະຫຼີກລ່ຽງຂໍ້ຈຳກັດທາງດ້ານການຄ້າ, ພ້ອມທັງຊຸກຍູ້ແຜນການຊົມໃຊ້ນ້ຳມັນເຊື້ອໄຟຮ່ວມກັນ. ທ່ານນາງ ຄຣິສຕິນາ ໂຣເກີ ລັດຖະມົນຕີກະຊວງການຄ້າຂອງຟີລິບປິນ ໄດ້ກ່າວຢູ່ໃນກອງປະຊຸມຖະແຫຼງຂ່າວທີ່ຈັດຂຶ້ນພາຍຫຼັງການພົບປະກັນຂອງລັດຖະມົນຕີເສດຖະກິດອາຊຽນ ຈັດຂຶ້ນເມື່ອບໍ່ດົນມານີ້ວ່າ ປະເທດສະມາຊິກອາຊຽນໄດ້ເຫັນດີການຫຼີກລ່ຽງການນຳໃຊ້ມາດຕະການດ້ານການຄ້າທີ່ມີລັກສະນະຈຳກັດ, ຊຶ່ງລວມທັງການຫ້າມສົ່ງອອກເຄື່ອງໃຊ້ທີ່ຈຳເປັນ ແລະ ອື່ນໆ ໃນໄລຍະທີ່ມີປັດໄຈບໍ່ແນ່ນອນ. ອາຊຽນຍັງຈະສຸມໃສ່ຊຸກຍູ້ສັນຍາສະບັບໜຶ່ງກ່ຽວກັບການປະສານງານການຊົມໃຊ້ນ້ຳມັນເຊື້ອໄຟສຸກເສີນຮ່ວມກັນ ໃນກໍລະນີທີ່ການສະໜອງນ້ຳມັນເຊື້ອໄຟຢຸດສະງັກ ໃຫ້ໄດ້ຮັບການອະນຸຍາດ. ຕາມຂ່າວຈາກຕ່າງປະເທດ, ວັນທີ 3 ພຶດສະພານີ້, ທະນາຄານພັດທະນາອາຊີ ຫຼື ADB ເປີດເຜີຍວ່າ ເມື່ອຮອດປີ 2035 ADB ຈະໃຫ້ການສະໜັບສະໜູນ 70 ຕື້ໂດລາ ໃຫ້ແກ່ສອງຂໍ້ລິເລີ່ມໃໝ່ ຄື ຂໍ້ລິເລີ່ມຕາຂ່າຍໄຟຟ້າທົ່ວອາຊີ ແລະ ທາງດ່ວນດິຈິຕອນພາກພື້ນອາຊີປາຊີຟິກ. ເຈົ້າໜ້າທີ່ ADB ກ່າວວ່າ ການເຊື່ອມໂຍງເຊື່ອມຈອດຂ້າມຊາຍແດນຂອງຕາຂ່າຍໄຟຟ້າ ຫຼື ເຄືອຂ່າຍອິນເຕີເນັດ ຈະຊ່ວຍຫຼຸດຕົ້ນທຶນໃຫ້ຕ່ຳລົງ ແລະ ສ້າງໂອກາດຫຼາຍກວ່າເກົ່າ ເພື່ອເຮັດໃຫ້ປະຊາຊົນຫຼາຍຮ້ອຍລ້ານຄົນ ໄດ້ຊົມໃຊ້ພະລັງງານໄຟຟ້າ ແລະ ການບໍລິການດິຈິຕອນທີ່ໄວ້ວາງໃຈໄດ້. ໃນນັ້ນ, ຂໍ້ລິເລີ່ມຕາຂ່າຍໄຟຟ້າທົ່ວອາຊີ ຈະຊຸກຍູ້ການເຊື່ອມໂຍງເຊື່ອມຈອດລະບົບພະລັງງານໄຟຟ້າລະຫວ່າງປະເທດ ແລະ ອະນຸພາກພື້ນ ເພື່ອຊຸກຍູ້ການໄຫຼວຽນຂ້າມຊາຍແດນຂອງພະລັງງານໝູນວຽນ. ຂະນະທີ່ທາງດ່ວນດິຈິຕອນອາຊີປາຊີຟິກ ຈະຊ່ວຍໃຫ້ຫຼຸດຜ່ອນຄວາມແຕກໂຕນກັນດ້ານພື້ນຖານໂຄງລ່າງດິຈິຕອນໃຫ້ໜ້ອຍລົງ, ເພື່ອເຮັດໃຫ້ພາກພື້ນອາຊີປາຊີຟິກໄດ້ຮັບຜົນປະໂຫຍດຈາກການເຕີບໂຕທີ່ຂັບເຄື່ອນດ້ວຍປັນຍາປະດິດ. ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ລາຍການຂ່າວພາກນີ້ໝົດພຽງເທົ່ານີ້. ບັນລັງທອງ ກຽງຄຳສຸນີ ແລະ ໄພມະນີ ທຳມະວົງສາ ອ່ານ. ເອີ ນີ້ຕູນ ຮູ້ບໍ່ວ່າຕອນນີ້ເບີລາວໂທລະຄົມ ເວລາສະໝັກແພັກເກັດ IR Data ສຳເລັດ ລະບົບຈະເປີດໃຫ້ນຳໃຊ້ແພັກເກັດນັ້ນອັດຕະໂນມັດເລີຍໃດ໋. ໂອ້ ສະດວກສະບາຍ, ເວລາເຮົາໄປປະເທດໃກ້ຄຽງກໍຊື້ແພັກເກັດ IR Data ໂລດ. ງ່າຍເນາະແບບນີ້, ໄປທ່ຽວໄທບາດນີ້ກໍບໍ່ຈຳເປັນຕ້ອງປ່ຽນຊິມຕົວະ. ແມ່ນໆ, ພຽງແຕ່ຊື້ IR Data Package ສຳລັບໄປປະເທດນີ້ເທົ່ານັ້ນ. ມີຈັກແພັກເກັດໃຫ້ເລືອກ? ມີສາມແພັກເກັດພຸ້ນໃດ໋. ໂອ້ ໄປມື້ໜຶ່ງກໍສະໝັກແພັກເກັດລະຫັດເລກ 1 ມູນຄ່າ 15,000 ກີບ, ໄປ 3 ມື້ກໍສະໝັກແພັກເກັດເລກ 3 ລາຄາ 40,000 ກີບ. ໄປອາທິດໜຶ່ງກໍມີແພັກເກັດເລກ 7 ໃຫ້ສະໝັກ ລາຄາ 70,000 ກີບເທົ່ານັ້ນໃດ໋. ໂອ້ ສະດວກສະບາຍແບບນີ້ ຊ່ຳຊິຕິດຕໍ່ກັນເນາະ. ວິທີສະໝັກແພັກເກັດເຮັດແນວໃດ? ບອກແດ່. ງ່າຍໆ ພຽງແຕ່ຈື່ລະຫັດທີ່ຕ້ອງການສະໝັກ ແລ້ວກໍກົດຜ່ານໜ້າຈໍມືຖື ກົດເຄື່ອງໝາຍດາວ 234 ເຄື່ອງໝາຍດາວ 66 ເຄື່ອງໝາຍດາວ ເລກລະຫັດ ເຄື່ອງໝາຍສີ່ຫຼ່ຽມ ໂທອອກ. ນອກນັ້ນຍັງສາມາດຊື້ແພັກເກັດນີ້ຜ່ານແອັບ M Service ນຳອີກ. ໂອ້ ບັດນີ້ໄປໄທ ຊິບໍ່ປ່ຽນຊິມປາຍທາງແລ້ວ, ປ່ຽນບາດໃດເສຍບາດນັ້ນ. ໂອ້ ບໍ່ໄຫວ ບໍ່ໄຫວ ແຄ້ນແຕ່ເພິ່ນມີບໍລິການແບບນີ້. ລາວໂທລະຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວ. ອ້າວ ສະບາຍດີອາຫວັງ ມາເລາະຊື້ເຄື່ອງບໍ? ໂອ້ ຢູ່ບ້ານລະລະ ເມື່ອຍ ກໍເລີຍອອກມາເລາະຫຼິ້ນນີ້ແຫຼະຫຼານເອີຍ. ໂດຍ ແລ້ວອາວບໍ່ໄດ້ໄປເຮັດວຽກບໍ? ບໍ່ໄດ້ໄປແລ້ວເດ້ຫຼານ ອາວອອກຮັບບຳນານແລ້ວເດ້. ບຳນານບໍ? ດຽວນີ້ເອກະຊົນກໍມີບຳນານແລ້ວຫວາ? ມີແລ້ວບໍຫຼານ? ປັດຈຸບັນບັນດາບໍລິສັດເອກະຊົນຫຼາຍແຫ່ງ ເພິ່ນໄດ້ເອົາພະນັກງານຂອງເພິ່ນເຂົ້າປະກັນສັງຄົມໝົດແລ້ວເດ້. ເມື່ອອາຍຸຮອດ 60 ປີ ຄົບກະສຽນບຳນານແລ້ວ ອອກວຽກມາພັກຜ່ອນຢູ່ບ້ານ ກໍມີສິດໄດ້ຮັບເງິນອຸດໜູນບຳນານ. ໂອ້ ແລ້ວຕ້ອງຈ່າຍປະກັນສັງຄົມອີກຈັກປີ? ສຳລັບຜູ້ເຮັດວຽກຢູ່ພາກເອກະຊົນ ຈະຕ້ອງຈ່າຍເງິນສົມທົບ 15 ປີຂຶ້ນໄປ ຈຶ່ງຈະໄດ້ຮັບເງິນອຸດໜູນບຳນານ. ດີແທ້ ຊັ້ນຫຼານກໍຈະມີສິດໄດ້ຮັບຄືກັນກັບອາວແມ່ນບໍ່? ເພາະຫຼານກໍເຮັດວຽກຢູ່ເອກະຊົນຄືກັນ. ແມ່ນແລ້ວ, ບໍ່ວ່າຈະເຮັດວຽກຢູ່ພາກລັດ ຫຼື ພາກເອກະຊົນ, ຖ້າໄດ້ເຂົ້າເປັນສະມາຊິກປະກັນສັງຄົມ ກໍຈະໄດ້ຮັບອຸດໜູນບຳນານເຊັ່ນກັນ. ນອກຈາກນັ້ນ ຍັງສາມາດໃຊ້ບັດເວລາໄປປິ່ນປົວສຸຂະພາບ ແລະ ຮັບເງິນອຸດໜູນອື່ນໆນຳອີກໄດ້ຫຼານເອີຍ. ໂດຍ ຖ້າຫຼານຢາກຮູ້ຫຍັງເພີ່ມຕື່ມ ຕ້ອງເຮັດແນວໃດອາຫວັງ? ໂທໄປເບີນີ້ເດີຫຼານ 1508. ໂດຍ ຂອບໃຈເດີອາວ ຊັ້ນຫຼານບໍ່ລົບກວນອາວແລ້ວ. ເຈົ້າໆ ໂຊກດີເດີຫຼານເດີ. ປະກັນສັງຄົມ ສະສົມທຶນ ຄືນຄວາມສຸກ ຊີວິດໝັ້ນຄົງ. ເປັນຈັ່ງໃດລຸງ ປ້າ ພາກັນໄປຊອກຢູ່ຫາກິນມື້ນີ້ ໝານບໍ່? ໂອ້ຍ ຊອກຢູ່ຫາກິນຕາມທຳມະຊາດໃນທຸກມື້ນີ້ຍາກຫຼາຍ. ໄປແຕ່ເຊົ້າເທົ່າຄ່ຳ ກໍເກືອບບໍ່ພໍແລງພໍງາຍຊ້ຳ. ອັນແຕ່ກີ້ແຕ່ກ່ອນຫັ້ນນາ ຢາກກິນປາຄ້າງໝໍ້ມ້ຽນໄວ້ຖ້າໂລດ. ໄປຫວ່ານແຫບຶດດຽວກໍພໍຢູ່ພໍກິນແລ້ວ. ກໍຍ້ອນວ່າໃນເມື່ອກ່ອນ ທຳມະຊາດຢູ່ບ້ານເຮົາຍັງມີຄວາມອຸດົມສົມບູນຢູ່, ແຕ່ດຽວນີ້ ຊັບພະຍາກອນທາງທຳມະຊາດ ເປັນຕົ້ນແມ່ນ ສັດນ້ຳ, ສັດປ່າ ແລະ ຊີວະນານາພັນ ນັບມື້ນັບຫຼຸດໜ້ອຍຖອຍລົງ, ເຮັດໃຫ້ການດຳລົງຊີວິດຂອງປະຊາຊົນເຮົາໃນຊົນນະບົດພົບກັບຄວາມຫຍຸ້ງຍາກລຳບາກຂຶ້ນ. ແມ່ນລະບໍ່ຫຼານ? ເພາະວ່າແຕ່ໃດໆມາ ປະຊາຊົນເຮົາສ່ວນໃຫຍ່ແມ່ນດຳລົງຊີວິດຕິດພັນກັບທຳມະຊາດ, ເຄີຍອາໄສເຄື່ອງປ່າຂອງດົງ, ສັດນ້ຳ